ນີ້ຄືເສັ້ນທາງຫຼວງລາວລະຫວ່າງແຂວງຕໍ່ແຂວງ ຍັງບໍ່ພັດທະນາສ່ຳເສັ້ນທາງໄປນາປະເທດໄທຊ້ຳ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັນໃນຊ່ອງຄວາມເຊື່ອມື້ນີ້ ເປັນເລື່ອງລາວຂໍ້ມູນຂ່າວສານການຮ້ອງທຸກຂອງປະຊາຊົນຜູ້ໃຊ້ລົດ ຜູ້ໃຊ້ຖະໜົນ. ເພິ່ນໄດ້ອັດຄລິບອອກມາລະບາຍ ເປັນເສັ້ນທາງແຫ່ງໜຶ່ງທ່ານຜູ້ຊົມ. ຕາມທີ່ເບິ່ງແລ້ວ ເຂົາລະບຸໄວ້ວ່າເສັ້ນທາງໄປຊຳເໜືອ ໄປແຂວງຫົວພັນ. ເຮົາເຫັນກັນມາທຸກໆປີແຫຼະ ປົກກະຕິນີ້ຕ້ອງເຂົ້າໃນຊ່ວງລະດູຝົນ ເດືອນ 6 ເດືອນ 7 ເດືອນ 8 ແຕ່ວ່າປີນີ້ເສັ້ນທາງເປ່ເພຫຼາຍບ່ອນຫຼາຍຈຸດ ໂດຍສະເພາະຄືເສັ້ນທາງທາງເຂດພາກເໜືອຂອງພວກເຮົາ. ພາກເໜືອຂອງພວກເຮົານີ້ ເສັ້ນທາງມັນຈະແຕກອອກເປັນງ່າເປັນງ່າແນວນີ້. ເສັ້ນທາງພາກໃຕ້ຈະເປັນເສັ້ນດຽວ ຊື່ໄປໂລດ ແລ້ວມັນຈະຜ່ານແຂວງແຕ່ລະແຂວງໄປເລີຍ. ມັນຈະໄປແຍກພຽງແຕ່ເຊກອງກັບອັດຕະປື ແຕ່ວ່າເສັ້ນທາງມັນກໍບໍ່ໄດ້ເປື້ອນຂະໜາດນັ້ນ. ແຕ່ວ່າພາກເໜືອຂອງພວກເຮົາ ພວກເຈົ້າກໍຈະຮູ້ ຂຶ້ນຈາກວັງວຽງຂຶ້ນມາ ມັນກໍຊິແຕກອອກເປັນແນວນີ້ເນາະ. ມັນກໍເລີຍຕ້ອງມີເສັ້ນທາງທີ່ສຳຄັນເຊື່ອມຕໍ່ໄປແຕ່ລະແຂວງ ແຕ່ລະແຂວງ ອອກຈາກເສັ້ນທາງເລກທີ 13 ເໜືອໄປ. ແລ້ວມື້ນີ້ສະເພາະເສັ້ນທາງເລກທີ 13 ເໜືອ ເຂົາຍັງບໍ່ມີງົບມີທຶນມາພັດທະນາ ມາປົວມາແປງ ກາຍເປັນຫຼຸມເປັນໂຄນເປັນບໍ່. ທີແລກໆກໍຄິດວ່າເປັນແຕ່ເສັ້ນທາງເລກທີ 13 ເໜືອ ເພາະວ່າເປັນເສັ້ນທາງຫຼັກ ລົດທ່ຽວຫຼາຍ. ແຕ່ວ່າມັນບໍ່ແມ່ນແນວນັ້ນຕິລະ. ພີ່ນ້ອງຈາກແຂວງຫົວພັນ ຖ່າຍຄລິບຄລິບນີ້ ພ້ອມກັບລະບາຍຄວາມຮູ້ສຶກຄວາມໃນໃຈ ຝາກໄປເຖິງຜູ້ຫຼັກຜູ້ໃຫຍ່. ຄ່າທາງກະເສຍທຸກປີ ເສຍທຸກເດືອນ. ເດືອນໃດບໍ່ເສຍ ປີໃດບໍ່ເສຍ ກາຍໄປກໍມີການປັບໃໝໃສ່ໂທດ. ແລ້ວຄືບໍ່ເອົາງົບປະມານເຫຼົ່ານັ້ນມາປົວມາແປງ? ແລ້ວເປັນຫຍັງຄືພາກັນຫຼັບຫູຫຼັບຕາ ບໍ່ເຫັນວ່າເສັ້ນທາງມີການເປ່ການເພ? ຫຼືວ່າແຂວງແຂວງໜຶ່ງນີ້ ເຂົາເຈົ້າເຮັດວຽກພາຍໃນແຂວງບໍ? ເຂົາບໍ່ອອກເດີນທາງໄປຕ່າງແຂວງເລີຍ ເລີຍບໍ່ຮູ້ວ່າອອກຈາກເຂດເມືອງເຂດແຂວງຂອງຕົວເອງມາໜ້ອຍໜຶ່ງ ມາສູ່ຊານເມືອງ ທາງມີການເປ່ເພ. ນັ້ນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າໜ່ວຍງານຂອງພາກລັດຂອງພວກເຮົາ ໜ່ວຍງານທີ່ຮັບຜິດຊອບເຮັດວຽກບໍ່ໄດ້ ແກ້ໄຂບັນຫາບໍ່ເປັນ. ຫຼຸມມັນບໍ່ໄດ້ເປັນຫຼຸມນ້ອຍໆ ສາມາດເອົາລົດໃຫຍ່ຄັນໜຶ່ງໄປວາງໃສ່ເປັນຄັນເລີຍ. ເຂົາບອກວ່າອັນນີ້ມັນບໍ່ແມ່ນທາງ ອັນນີ້ມັນແມ່ນໜອງປູໜອງປາ ວ່າຊັ້ນເດ. ລາຍລະອຽດໃຫ້ໄປເບິ່ງຄລິບຄລິບນີ້ຈາກປາກຜູ້ໃຊ້ລົດໃຊ້ຖະໜົນຄົນນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ຊົມເຊີຍ ຊົມເຊີຍ ຖ້າໄປຊຳເໜືອນີ້ນະ ໂອ້ ບໍ່ໄດ້ ບໍ່ໄດ້ ມາແປງທາງໄດ້ແມ້. ຫຼາຍບ້ານໃນເມືອງພຸ້ນເດ້ບໍ ທາງກັບບ້ານກັບເມືອງນະ. ຕາຍ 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 ເປັນອັນນີ້ນະ ອັນນີ້ມັນບວກຄວາຍບວກງົວຕິບໍ? ຄ່າທາງແມ່ນເສຍບັກແພງ ມາແປງ ມາປົວ ມາແປງເດລະບໍທາງນະ. ໂອ້ ເປັນຈັ່ງຊີ້ ອັນນີ້ເຂົາບໍ່ຮ້ອງວ່າທາງເຈ້ນີ້ນະ. ປານນັ້ນລັດຍາມໃດກໍວ່າເສຍແຕ່ຄ່າທາງ ບໍ່ໄດ້ຕິບໍ? ສອງບ່ອນສາມບ່ອນລະມື້ນີ້ນະ. ມັນເສຍຄ່າທາງຫັ້ນນາ ບໍ່ເສຍກໍວ່າເຖາະ ເກັບເງິນເກັບຄຳປະຊາຊົນ ເປັນແນວນີ້ນະ ຊິເປັນເຮີຢູ່ຫວາ ເງິນນະ. ເອົາໄໝ ທາງນີ້ຍັງງາມກວ່າ ເດີ່ນນີ້ຍັງງາມກວ່າຄັບ. ມັນຊິເປັນນະແນວນີ້. ເປັນແຖວ. ດຽວນະ ມຶງກໍຊິໄດ້ຂຶ້ນໄປນຳກູ. ກຳລັງລຸກຕະປືໄປ. ຜູ້ໃດ? ໄປ ຕັ້ງຄືນນຳມຶງໄປນະ. ມາເດີ ອ້າຍ. ເປັນຈັ່ງໃດທຸກຄົນ? ປະເທດພວກເຮົາແມ່ນຢູ່ວ່າເປັນປະເທດຄອມມູນິດ, ປົກຄອງໂດຍລະບອບຄອມມູນິດ, ແຕ່ລັດຖະທຳມະນູນຂອງພວກເຮົາ, ກົດໝາຍຂອງພວກເຮົາ ກະເວົ້າໄວ້ຊັດເຈນແລ້ວວ່າ ປະຊາຊົນເປັນເຈົ້າ, ມີສິດມີສຽງອອກຄຳຄິດຄຳເຫັນ. ແຕ່ທີ່ຜ່ານມາ 10 ປີຫຼັງນີ້ ຄັນອອກຄຳຄິດຄຳເຫັນຕຳໜິຕິຊົມຫຼາຍ ກະຖືກປັບໃໝໃສ່ໂທດ, ກະຖືກເຊີນໄປຕຳໜິຕິເຕືອນ. ແຕ່ທຸກມື້ນີ້ນະ ກ້າວເຂົ້າສູ່ປີ 2025 ແລ້ວເນາະ, ການທີ່ປະຕິບັດຕາມກົດໝາຍ, ປະຕິບັດຕາມລັດຖະທຳມະນູນກະເລີ່ມເຄັ່ງຄັດຂຶ້ນ, ປະຊາຊົນກະເລີ່ມມີສິດມີສຽງເນາະ, ດັ່ງທີ່ທ່ານປະທານປະເທດ ທອງລຸນ ສີສຸລິດ ເນາະ, ຄັ້ງລ່າສຸດນີ້ເພິ່ນກໍອອກມາວິງວອນໃຫ້ປະຊາຊົນລາວຊ່ວຍກັນເປັນຫູເປັນຕາ. ອັນໃດບໍ່ດີບໍ່ງາມ, ກົງຈັກລັດເຮັດແນວບໍ່ດີ, ເຮັດແນວບໍ່ຊອບທຳ, ເປັນຕາສົ່ງຂ່າວກະສົ່ງຂ່າວ, ເປັນຕາຕຳໜິຕິຊົມກະຊ່ວຍກັນຕຳໜິຕິຊົມ, ຕຳໜິເພື່ອໃຫ້ປ່ຽນໃຫ້ແປງ. ຍົກຕົວຢ່າງວ່າ ພະນັກງານລັດທ່ານນີ້ເຮັດບໍ່ຖືກບໍ່ຕ້ອງ ກໍຕຳໜິຕິເຕືອນ ເພື່ອໃຫ້ລາວປ່ຽນໃຫ້ລາວແປງ ໃຫ້ກົງຈັກລັດຂອງບ້ານເຮົາມີຄວາມເຂັ້ມແຂງຂຶ້ນ. ຄັນຖ້າກໍລະນີວ່າຜູ້ນີ້ເຮັດຜິດ ເຮົາກໍຍິ້ມໃສ່, ຜູ້ນັ້ນເຮັດຜິດກໍຍິ້ມໃສ່, ບາດລຸ້ນລູກລຸ້ນຫຼານຜູ້ທີ່ເປັນພະນັກງານລັດ ກໍເອົາແບບຢ່າງ, ເອົ້າ ຫົວໜ້າກູກໍເຮັດຜິດ, ມັນຄືບໍ່ຖືກຈັບ ບໍ່ຖືກປັບໃໝໃສ່ໂທດ? ກູກໍເຮັດຕາມຊັ້ນຕົວະ. ຜູ້ນີ້ເຮັດຕາມ ຜູ້ນັ້ນເຮັດຕາມ, ເອົາໄປເອົາມາພັງພິນາດທັງກົງຈັກລັດ, ປະເທດຊາດພັດທະນາຊ້າ. ແລ້ວສະຫຼຸບແລ້ວເປັນແນວໃດບັດນີ້? ຕາຍຊັ້ນຕົວະປະເທດເຮົາ. ເພາະສະນັ້ນລະ ປະທານປະເທດຈຶ່ງຮຽກຮ້ອງປະຊາຊົນ ແລະ ພະນັກງານລັດພາກັນເປັນຫູເປັນຕາ, ຜູ້ໃດເຮັດຜິດກໍຕ້ອງແຈ້ງ. ເພາະສະນັ້ນໂຕນີ້ກໍນອນໃນໂຕທ່ານປະທານປະເທດເພິ່ນເວົ້າຫັ້ນແຫຼະ, ເປັນຫູເປັນຕາ. ອັນນີ້ຂຸມມັນເລິກ, ຂຸມມັນເພ, ທາງເພທາງເຈື່ອນກໍເປັນຫູເປັນຕາ, ຊ່ວຍກັນອອກມາເວົ້າ, ຊ່ວຍກັນອອກມາວ່າ. ວ່າແລ້ວໜ່ວຍງານທີ່ກ່ຽວຂ້ອງເຫັນຮັບຮູ້, ເອົາດິນໄປຖົມຈັກໜ້ອຍໜຶ່ງ ມັນກະດີຂຶ້ນ. ບໍ່ຈຳເປັນຕ້ອງເອົາຊີໝອກຊີມັງໄປເທລາດຢາງໃຫ້ໃໝ່ດອກ, ແກ້ໄຂຊົ່ວຄາວ, ເອົາຫີນກາບຫີນຫຍັງໄປຖົມ ມັນກະຍັງດີ. ບາງຄັ້ງໜ່ວຍງານຂອງເຂົາກໍບໍ່ໄດ້ອອກໄປໃສ ກໍຄືວ່າແຫຼະເນາະ. ເອົາ ຄລິບນີ້ກໍໜ້າຈະຝາກຝັງກັນໄວ້ສ່ຳນີ້. ໃຜຈະເດີນທາງໄປຈາກຊຳເໜືອ ຊຽງຂວາງຫາຊຳເໜືອຫົວພັນ ກໍຕ້ອງລະມັດລະວັງເນາະ. ປັດຈຸບັນນີ້ທາງມັນມີການເປ່ເພເປັນຫຼຸມເລິກ ສ່ຳກັບໜອງປາ, ຈະໄປຈະມາຕ້ອງມີຄວາມລະມັດລະວັງເດີ, ດຽວເກີດອຸບັດຕິເຫດ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນ ຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.